າຍດີເດີ ສະບາຍດີ ສະບາຍດີທຸກຄົນເນາະ ໃນຊ່ວງເຊົ້າໆ ມັນເຊົ້າຢູ່ຫວາທຸກຄົນ ມັນເຊົ້າຢູ່ຫວາ? ນີ້ 11 ໂມງແລ້ວ ມັນເຊົ້າຢູ່ບໍ່ນີ້ຮະ? ຊ່ວງ 11 ໂມງຄືຊ່ວງເວລາກິນເຂົ້າສວຍເນາະ ນີ້ຄືແມ່ຄຳມານັ່ງຢູ່ໃສ? ມານັ່ງຢູ່ໃສ? ຟັງສຽງເພງເບົາໆເນາະ. ໂອ້ໂຫ ອາຫານກໍແຊບບໍ່ນີ້. ເອົາອາຫານມາດ້ວຍທຸກຄົນເນາະ ເອົາອາຫານມາດ້ວຍທຸກຄົນ. ເດົາເດີວ່າຄຸນແມ່ຄຳຢູ່ໃສທຸກຄົນ. ກ່ອນອື່ນໝົດຂໍແຊໃຫ້ຕົວເອງກ່ອນເນາະ. ຜົມ ບໍ່ທັນໄດ້ເກົາຜົມຊ້ຳ. ກໍຈະເວົ້າອອກແນວດັດຈະລິດນິດໆ ແບບນີ້ເນາະ ເພາະວ່າໄປດັດແຂ້ວມາ ເຈັບ ເຈັບ ດັດມື້ວານນີ້ ດັດແຂ້ວມາເຈັບເນາະ. ດຽວຂໍແຊໃຫ້ຕົວເອງກ່ອນເດີ. ໃຜມາແລ້ວ ມື້ນີ້ຈະໄດ້ມາເຄັດລັບວ່າ ຮູ້ລະວ່າຕອນນີ້ຫັ້ນນະ ສິ່ງທີ່ເຮົາຄວນເຮັດນະແມ່ນຫຍັງ? ເຮົາຄວນເຮັດຫຍັງ? ເຮົາຄວນເລີ່ມລົງມືເຮັດຫຍັງ? ຫຼາຍຄົນຮູ້ ຫຼາຍຄົນເຂົ້າໃຈ ຫຼາຍຄົນເຫັນ ຫຼາຍຄົນອອກມາເຮັດລະ. ແຕ່ວ່າການທີ່ວ່າເຫັນຫຼາຍຄົນອອກມານະ ແລ້ວໂຕເຮົາເດກໍຢາກອອກມາຄືກັນ. ແລ້ວເຮົາຕິດບັນຫາຫຍັງຢູ່? ເຮົາຄືຍັງບໍ່ອອກມາ ເຮົາຄືຍັງບໍ່ກ້າອອກມາ. ມື້ນີ້ແມ່ຄຳຈະມາໄຂຄວາມລັບ ຈະມາໄຂວິທີການທີ່ວ່າ ສາເຫດທີ່ຄົນບໍ່ກ້າອອກມາ ທັງໆທີ່ຮູ້ວ່າເງິນຢູ່ທາງໜ້ານີ້ນະ ແຕ່ເຈົ້າບໍ່ກ້າໄປຈັບເອົານີ້ນະ ເຈົ້າບໍ່ກ້າຊິຍ່າງໄປເອົານີ້ນະ ມັນເປັນຍ້ອນຫຍັງ? ຍ້ອນສາເຫດຫຍັງ? ບອກເລີຍ ລາຍນີ້ແພງ ລາຍນີ້ເດັດເຜັດມັນເນາະ ແຕ່ວ່າມັນຄືບໍ່ຕື່ນເຕັ້ນວ່າສຽງເພງນີ້. ແມ່ຄຳຂໍປ່ຽນສຽງເພງໃໝ່ເດີ ຂໍປ່ຽນສຽງເພງ. ຄືແມ່ຄຳນັ່ງຢູ່ຮ້ານອາຫານເຂົາເຈົ້ານີ້ເນາະ ແມ່ຄຳຂໍປ່ຽນສຽງເພງແປັບໜຶ່ງ. ເຈົ້າໂອ້ນານານາ ໂອ້ນານານາ ມ່ວນແມ່ນບໍ່? ດັດແຂ້ວມາໃໝ່ ດັດມື້ວານນີ້ເຈັບເນາະຕອນນີ້. ດຽວຂໍແຊໄປກຸ່ມກ່ອນເນາະ ທັງປ່ຽນສຽງເພງ ທັງແຊໄປກຸ່ມກ່ອນແປັບໜຶ່ງ. ຂໍແຊກ່ອນ ຂໍແຊກ່ອນ. ບອກໄວ້ເລີຍວ່າ ການທີ່ວ່າເຮົາຈະອອກມາຢູ່ໃນໂລກຂອງຄວາມເປັນຈິງ ໂລກຂອງຍຸກປັດຈຸບັນນີ້ ແລ້ວກໍໂລກຂອງການປ່ຽນແປງນະ ມັນບໍ່ແມ່ນເລື່ອງຍາກ ແຕ່ມັນຫຼາຍຄົນທີ່ວ່າຄິດຍາກຫັ້ນນະ. ເປັນຫຍັງຫຼາຍຄົນຄືຄິດຍາກແທ້? ຜູ້ໃໝ່ຄຳຜ່ານແບບ ມີຫຼາຍປະສົບການເນາະ ຊ່ວງທີ່ຜ່ານມາທີ່ວ່າຜູ້ໃໝ່ຄຳໄດ້ຮຽນຮູ້ ໄດ້ສຶກສາ ແລ້ວກະໄດ້ໄປເຈີນັກຮຽນຫຼາຍໆຄົນ ແບບໄດ້ຄຳຕອບເລີຍວ່າ ເຮີ້ຍ ມັນຄິດຍາກປານນັ້ນພຸ້ນຫວາ? ເຮີ້ຍ ການອອກທາງໂລກອອນລາຍມັນຄິດຍາກປານນັ້ນພຸ້ນຫວາ? ການອອກເອົາເງິນນີ້ມັນຍາກປານນັ້ນພຸ້ນຫວາ? ເງິນມັນເປັນຕາຢ້ານປານນັ້ນພຸ້ນຫວາ? ຫຶ? ທຸກຄົນ ເງິນມັນເປັນຕາຢ້ານແທ້ຫວາເນາະ? ໃຜມາແລ້ວທັກທາຍສະບາຍດີຄຸນແມ່ຄຳເດີ ແມ່ຄຳຂໍແຊປາຕີ້ກ່ອນແປັບໜຶ່ງ. ເລີ່ມສົ່ງປາຕີ້ເນາະ. ການທີ່ວ່າຫຼາຍຄົນ ການທີ່ວ່າເຮົາອອກມາຢູ່ອອນລາຍ ການທີ່ວ່າເຮົາມາສ້າງຕົວຕົນ ການທີ່ວ່າເຮົາມາເປັນຄົນເອົາເງິນໃນບ່ອນບໍ່ເງິນທຸກມື້ນີ້ມາຢູ່ບ່ອນແຫຼ່ງເງິນທຸກມື້ນີ້ຫັ້ນນະ ເຮົາຍັງຄິດຍາກ ເຮົາຍັງບໍ່ກ້າມາເອົາ ເຮົາຍັງບໍ່ຮູ້ທິດທາງໄປ ຍັງງົງ ຍັງເຈີຕົວເອງແບບບໍ່ຮູ້ທາງຊິໄປນະ. ບອກໄປເລີຍ ຮ້ານນີ້ໃຫ້ຄຳຕອບທຸກຄົນເນາະ ຮ້ານຈະມາໃຫ້ຄຳຕອບເນາະ. ແມ່ຄຳຂໍແຊໄປໂພສແປັບໜຶ່ງເດີ ແມ່ຄຳຂໍແຊໄປໂພສເລັກໜຶ່ງ. ມາເອົາທາງເຂົ້າອອນລາຍເນາະ. ໃຜມາແລ້ວທັກທາຍສະບາຍດີເດີ ສະບາຍດີອ້າຍເກດ ເມື່ອກີ້ເຫັນອ້າຍເກດແວັບມາເນາະ ທັກທາຍສະບາຍດີອ້າຍເກດເດີ. ຄຸນແມ່ຄຳຈະບອກວ່າ ການທີ່ຄຸນແມ່ຄຳມາຢູ່ອອນລາຍທຸກມື້ນີ້ນະ ການທີ່ມາເປັນຄົນຂອງອອນລາຍ ການທີ່ມາເປັນຜູ້ສອນອອນລາຍ ການທີ່ມາເປັນແບບ ມາໃຫ້ຄຸນຄ່າຂອງຕົວເອງ ມາໃຫ້ຄຸນຄ່າ ມາໃຫ້ຄວາມຮູ້ຂອງທຸກຄົນນີ້ນະ ມັນເປັນແບບອີ່ຫຍັງທີ່ມັນສ້າງຕົວຕົນບໍ່ໄດ້ດົນທຸກຄົນ ມັນບໍ່ໄດ້ໃຊ້ເວລາເປັນຮອດປີ. ແມ່ຄຳບອກເລີຍວ່າເປັນຄົນທີ່ມາສ້າງຕົວຕົນ ເປັນຄົນທີ່ມາຢູ່ອອນລາຍນະ ພຽງແຕ່ຈັກມື້ວະ ຈັກເດືອນ ເລີ່ມ ຖ້າເລີ່ມເປັນແທ້ ຊ່ວງເດືອນ 1 ເນາະ ເດືອນ 1 ເດືອນນີ້ກໍຮອດເດືອນ 5 ພຽງ 5 ເດືອນ ແມ່ຄຳສາມາດໃຫ້ຕົວເອງອອກຈາກວຽກປະຈຳ ແລະ ມາເປັນນາຍຂອງຕົວເອງໄດ້ ມາເປັນນາຍຂອງຕົວເອງເນາະ. ກໍຊິວ່າແບບ ເຈັບເຂົ້າປາກແຮງເນາະ ເຈັບປາກແຮງ. ມັນເປັນຍຸກຂອງຄວາມເປັນຈິງ. ມັນເປັນບອກເລີຍວ່າ ຖ້າໃຜຍັງເຮັດຕົວເອງແບບບໍ່ຍອມຮັບຄວາມຈິງ ດຽວຄຳຈະເວົ້າເລື່ອງຄວາມຈິງໃຫ້ຟັງ. ເປັນຫຍັງຈຶ່ງເວົ້າເລື່ອງຄວາມຈິງໃຫ້ຟັງ? ເປັນຫຍັງດຽວຄຳຈຶ່ງຢາກເວົ້າເລື່ອງຄວາມຈິງນີ້? ເປັນຄົນໜຶ່ງທີ່ຜ່ານມາບໍ່ຍອມຮັບຄວາມຈິງ, ບໍ່ຍອມຮັບຄວາມເປັນຈິງ. ເປັນຫຍັງຈຶ່ງວ່າບໍ່ຍອມຮັບຄວາມເປັນຈິງ? ເພາະວ່າເປັນຄົນແຂ້ວຫ່າງເນາະ, ເປັນຄົນແຂ້ວຫ່າງ ແລ້ວກໍດັດແຂ້ວມາມ່ວນ. ຄູແມ່ຄຳໄປດັດແຂ້ວມັນບໍ່ໄດ້ເສຍເງິນເດີ, ໄປດັດແຂ້ວບໍ່ໄດ້ເສຍເງິນ, ເປັນນັກຮຽນຂອງຄູແມ່ຄຳເອງເນາະ. ແຕ່ຖ້າໃຜສົນໃຈຢາກໄປດັດແຂ້ວ ແບບເປັນຫຍັງຄູແມ່ຄຳຈຶ່ງຕັດສິນໃຈໄປດັດແຂ້ວ? ບອກໄວ້ເລີຍວ່າແຂ້ວຫ່າງເນາະ, ແຂ້ວຫ່າງ. ໂອ້ຍ ນັກຮຽນ private ຄູແມ່ຄຳມາແລ້ວ, ດຽວຂໍປິດສຽງແປັບໜຶ່ງ. ມື້ນີ້ຄູແມ່ຄຳມານັ່ງຖ້ານັກຮຽນ private coaching ຄູແມ່ຄຳນີ້ນະ. ການທີ່ເຮົາຍອມຮັບຄວາມເປັນຈິງ ແມ່ນເຮົາຢູ່ກັບປັດຈຸບັນ ເຮົາຮູ້ແລ້ວເຮົາເຂົ້າໃຈລະ. ເປັນຫຍັງແມ່ຄຳຈຶ່ງເວົ້າຄຳວ່າການຍອມຮັບຄວາມເປັນຈິງນີ້ຂຶ້ນມາ? ເພາະແຕ່ກ່ອນເນາະ ເປັນຄົນທີ່ບໍ່ຍອມຮັບຄວາມຈິງ, ເວົ້າຄວາມຈິງແລ້ວບໍ່ຍອມຮັບຄວາມຈິງ, ບໍ່ຍອມຮັບຄວາມຈິງວ່າເປັນໜີ້ນະ, ເປັນໜີ້, ຄິດແຕ່ວ່າໄປຊື້ເລກ, ຊື້ເລກ ຖືກເລກມາໃຊ້ໜີ້. ບໍ່ຍອມຮັບ, ບໍ່ຍອມຢຸດ, ບໍ່ຍອມເຊົາຈາກການສ້າງໜີ້ ພຽງແຕ່ 6-7 ລ້ານ ຍ່າງເຂົ້າໄປ 60-70 ລ້ານເນາະ, 60-70 ລ້ານ ພຽງພາຍໃນ 3 ປີ. ບໍ່ 3 ປີຊ້ຳແໝ ປີເຄິ່ງ, ປີເຄິ່ງ ເລກຕິດໜີ້ເລກຮອດ 60 ປາຍລ້ານເນາະ, 60 ປາຍລ້ານ. ຍ້ອນຫຍັງ? ຍ້ອນບໍ່ ເຮົາຍອມຮັບຄວາມຈິງ, ຍ້ອນຄິດແຕ່ວ່າ ເອີ ມັນຕ້ອງໄດ້, ເອີ ມັນຕ້ອງໄດ້, ເຮັດໂລດ ມັນຕ້ອງໄດ້ຫັ້ນນະເນາະ. ດຽວ ຄູແມ່ຄຳຂໍລົມກັບນັກຮຽນຄູແມ່ຄຳແປັບໜຶ່ງ ເພາະຄູແມ່ຄຳມາເຈີນັກຮຽນ private coaching ເນາະ. ວັນນີ້ເພິ່ນໃຫ້ມາສອນຍິງໂຄສະນາໃຫ້. ພວກແມ່ຄຳຮຽນເລື່ອງອອນລາຍ, ຮຽນເລື່ອງເຂົ້າ Facebook ມາດົນ, ແຕ່ຫາກໄປຄົ້ນພົບ, ຮຽນມາຕັ້ງດົນ, ຫາກຄົ້ນພົບຄວາມຈິງວ່າ ເຄັດລັບໃນການຍິງແອັດແລ້ວໃຫ້ມັນໄດ້ຜົນ, ເຄັດລັບໃນການຍິງໂຄສະນາແລ້ວໃຫ້ມັນໄດ້ຜົນນະ ມັນຢູ່ບ່ອນໃດຂອງ Facebook ເນາະ. ດຽວ ເນາະ ມັນບອກໄວ້ເລີຍວ່າ ທຸກມື້ນີ້ມັນເປັນໂລກຂອງຄວາມຈິງ, ມື້ນີ້ມັນເປັນໂລກຂອງຄົນທີ່ຕິດລົບ, ໃຜທີ່ຕິດລົບ, ໃຜທີ່ມີໜີ້, ໃຜທີ່ວ່າລົງທຶນແລ້ວຂາດທຶນ, ໃຜທີ່ວ່າມີເງິນຕອນນີ້ນະເນາະ, ມັນຕ້ອງອອກມາ. ໂດຍຄຳໄປດັດແຂ້ວນີ້ແມ່ນອັນ ຢູ່ແຖວເສັ້ນທາງທາດຫຼວງກັບບ້ານຮ່ອງໄກ່ແກ້ວບໍເນາະ, ລະຄອນຮຽນຂອງແມ່ຄຳເອງເດີ. ຊື່ ດຣ. ວັນພຸດເນາະ, ສູນຈັດຟັນທັນຕະແພດ ແລະ ຄວາມງາມ. ຕອນນີ້ເພຈເພິ່ນເປັນພາສາໄທຢູ່. ແລ້ວກໍຕຸ້ມຫູນີ້ກໍຕຸ້ມຫູຂອງນັກຮຽນຂອງແມ່ຄຳເອງ. ໃສ່ຄູ່ໃດດີວະ? ຄູ່ນີ້ບໍ? ແຕ່ວ່າຄູ່ນີ້ດີ. ອັນນີ້ກໍຕຸ້ມຫູຂອງນັກຮຽນຂອງແມ່ຄຳເອງ. ໃສ່ຕຸ້ມຫູກ່ອນ. ເບິ່ງດູ. ມັກຕຸ້ມຫູໃຫຍ່ໆ. ເພິ່ນເອົາມາໃຫ້ຫຼາຍຄູ່ເນາະ, ເພິ່ນເອົາມາໃຫ້ຫຼາຍຄູ່, ມີຄູ່ນີ້ນຳ. ອັນນີ້ແມ່ນຖ້າໃຜສົນໃຈຢາກຊື້ເນາະ ແມ່ນ KK Jewelry ເນາະ, KK Jewelry Fashion ເນາະ. ບອກໄວ້ເລີຍ ເພິ່ນມີຕຸ້ມຫູຫຼາກຫຼາຍ ແລະ ມີເຄື່ອງແຟຊັ່ນຂອງພວກສາວໆຫຼາຍໆເນາະ. ໃສ່ຕຸ້ມຫູກ່ອນ. ອັນນີ້ເພິ່ນ ຂ້ອຍຄຳມັກຫຼາຍຄົນ ເປັນຄົນມັກໃສ່ຕຸ້ມຫູໃຫຍ່. ການທີ່ເຮົາອອກມາຢູ່ອອນລາຍນະ, ການທີ່ເຮົາອອກມາສ້າງລາຍ ການເປັນນາຍຂອງຕົວເອງນະ, ບອກໄວ້ເລີຍ ບໍ່ແມ່ນເລື່ອງຍາກ, ບໍ່ແມ່ນເລື່ອງຍາກເນາະ. ຕອນນີ້ນັ່ງຢູ່ຮ້ານອາຫານ ລໍຖ້ານັກຮຽນ private coaching ມາ. ທຸກຄົນເຮັດໄດ້, ສາມາດເຮັດໄດ້, ທຸກຄົນສາມາດໃຊ້ຊີວິດຄືຄູແມ່ຄຳນີ້ນະໄດ້. ຂໍພຽງແຕ່ເຈົ້າອອກມາເຮັດ, ຂໍແຕ່ພຽງແຕ່ເຈົ້າລົງມືເຮັດເນາະ. ລົງມືເຮັດ, ເຮັດແບບໃດ? ແຕ່ຢ່າເຮັດຄືຄູແມ່ຄຳ, ຍັງເຮັດສຸ່ມສີ່ສຸ່ມຫ້າ, ເຮັດໄປຫຼາຍອັນຫຼາຍຢ່າງເນາະ. ໜຶ່ງ, ທຳອິດສິ່ງໜຶ່ງເລີຍ, ເຈົ້າຕ້ອງຮູ້ກ່ອນວ່າເຈົ້າເປັນໃຜ. ແລ້ວຕອນນີ້ເຈົ້ານະເຮັດຫຍັງຢູ່? ແລ້ວຕອນນີ້ນະເຈົ້າມີຄວາມທຸກໃດ? ແລ້ວຕອນນີ້ນະເຈົ້າໂສກຫຍັງ? ສິ່ງທີ່ເຮັດໃຫ້ເຈົ້າທຸກນະມັນແມ່ນຫຍັງ? ສິ່ງທີ່ເຮັດໃຫ້ເຈົ້າໂສກມັນແມ່ນຫຍັງ? ສິ່ງທີ່ເຮັດໃຫ້ເຈົ້າເງິນບໍ່ເຂົ້າມັນແມ່ນຫຍັງ? ສິ່ງທີ່ເຮັດໃຫ້ເຈົ້າເສຍເງິນໄປນະມັນແມ່ນເລື່ອງໃດ? ແມ່ຄຳບອກວ່າ ແມ່ຄຳຝຶກເນາະ, ຝຶກແມ່ນປະມານ 3 ອາທິດ, 3 ອາທິດຄື 21 ມື້. ຝຶກຍອມຮັບຄວາມເປັນຈິງ, ຍອມຮັບປັດຈຸບັນ, ຍອມຮັບວ່າ ເອີ ໂຕເຮົາແຫຼະເປັນຄົນນີ້, ເອີ ໂຕເຮົາແຫຼະເປັນຄົນທີ່ສ້າງຫາຍະນະເຂົ້າຫາຕົວເອງເອງ, ແລ້ວຢຸດການກະທຳນັ້ນ. ຢຸດຈັ່ງໃດຄູແມ່ຄຳ? ຢຸດເຮັດໃນສິ່ງທີ່ເຮົາຄິດວ່າມັນເປັນທາງມາຂອງຄວາມລົ້ມເຫຼວຂອງເຮົາເນາະ. ອງຄວາມລົ້ມເຫຼວຂອງເຮົາ. ຄວາມລົ້ມເຫຼວມັນແມ່ນຫຍັງ ພີ່ຄຳ? ສິ່ງໃດທີ່ເຮັດໃຫ້ເຈົ້າບໍ່ມີຄວາມສຸກ, ສິ່ງໃດທີ່ເຮັດໃຫ້ເຈົ້າເປັນທຸກ, ສິ່ງໃດເຮັດໃຫ້ເຈົ້າເກີດກໍ່ໜີ້ ແລະ ສູນຫາຍມາລາຍຊັບນັ້ນ ແມ່ນສິ່ງໃດ? ໄປຄົ້ນຫາ, ໄປຄົ້ນຫາຕົວເອງ, ໄປຄົ້ນຫາຕົວຕົນ. ວິທີຄົ້ນຫາ ພີ່ຄຳໃຫ້ເຄັດລັບເດີ. ໜຶ່ງ ຈົດອອກມາ, ຈົດລາຍການອອກມາເນາະ. ດຽວແມ່ຄຳຊອກຫານັກຮຽນກ່ອນ, ນັກຮຽນແມ່ຄຳມາເນາະ, ນັກຮຽນພາຍເວດແມ່ຄຳມາ. ເຈົ້າຕ້ອງຍອມຮັບຄວາມຈິງ, ຍອມຮັບຄວາມເປັນຈິງຂອງປັດຈຸບັນນີ້ ແລະ ທີ່ສຳຄັນນັ້ນ ຫຼາຍຄົນຮູ້ແລ້ວວ່າ ເອີ ອອນລາຍຕອນນີ້ມັນເປັນບ່ອນຫາເງິນໄດ້, ເອີ ອອນລາຍຕອນນີ້ຂາຍເຄື່ອງອອນລາຍນະ, ຄົນຂາຍເຄື່ອງອອນລາຍນະ ເຂົາລວຍເອົາ ລວຍເອົາ, ຄົນທີ່ຂາຍອອບລາຍເຂົາຂາດທຶນເອົາ ຂາດທຶນເອົາ. ມັນເປັນຍ້ອນຫຍັງຮູ້ບໍ່? ມັນເປັນຍ້ອນຫຍັງ? ມັນເປັນຍ້ອນຄວາມປ່ຽນໄປຂອງໂລກ, ມັນເປັນຍ້ອນໂລກການວິວັດ. ຖ້າໃຜຍັງເອົາຕົວຢູ່ແຕ່ອອບລາຍ, ເຈົ້າບໍ່ເອົາຕົວເຂົ້າມາຢູ່ອອນລາຍນະ, ເຈົ້າກຽມໂຕໂລດເນາະ, ເຈົ້າກຽມໂຕເນາະ, ກຽມໂຕເປັນຫຸ້ນຕົກ. ຕອນນີ້ຫຸ້ນກຳລັງຂຶ້ນ, ຫຸ້ນກຳລັງດີຄືຢູ່ອອນລາຍ, ຫຸ້ນກຳລັງດີຄືການເອົາຕົວເອງເນາະອອກມາໜ້າຊ່ອງຂອງຕົວເອງ. ຕ້ອງແມ່ນຊ່ອງແຟນເພຈອີກໃດ໋, ຊ່ອງແຟນເພຈ, ຊ່ອງແຟນຕົວເອງ. ແມ່ຄຳເຈັບປາກແຮງໆ ທຸກຄົນ. ເຈັບສຸດຍອດເລີຍ. ວ່າແມ່ນກ້ອງມັນຂວາງບໍ່ນີ້? ເຈັບແຂ້ວເນາະ, ໄປດັດມື້ວານນີ້. ແລ້ວກະຕ້ອງໄດ້ຍອມຮັບຄວາມຈິງ, ກໍຕ້ອງຍອມຮັບຄວາມຈິງ, ຕ້ອງຍອມຮັບຄວາມເຈັບປວດ, ຄວາມເປັນຫຍັງ, ຈັກງາມເດ້, ຈັກງາມ, ຕ້ອງຍອມຮັບຄວາມຈິງເນາະ. ເຮົາແຂ້ວຄຳຄຳຫ່າງ ກໍຊິເວົ້າເປັນແບບຂັດໆ ກໍຊິເວົ້າເປັນແບບບໍ່ໄດ້ສະໃຈໜ້ອຍໜຶ່ງເດີ, ກໍບໍ່ເປັນຫຍັງເນາະ, ອົດທົນຟັງເອົາ, ອົດທົນຟັງໄປນຳກັນ. ໃຜມາແລ້ວຄອມເມັນຄຸນແມ່ຄຳໄປເດີເນາະ. ຕຸ້ມຫູກໍຕຸ້ມຫູຂອງນັກຮຽນ, ດັດແຂ້ວກໍດັດແຂ້ວຢູ່ນັກຮຽນ. ມີຫຍັງອີກ? ແມ່ນຄຸນແມ່ຄຳມີສະເປນ້ຳແຮ່ອີກເນາະ, ມີສະເປນ້ຳແຮ່ ແລ້ວກໍມີຫຍັງອີກ? ມີຫຼາຍສິ່ງຫຼາຍຢ່າງ, ສິນຄ້ານະ ເປັນຂອງນັກຮຽນ. ຖາມວ່າຄຸນແມ່ຄຳມາຢູ່ອອນລາຍ ຄຸນແມ່ຄຳມາຫາເງິນຈັ່ງໃດ? ມາຫາເງິນຢູ່ກັບນັກຮຽນເນາະ, ມາຫາເງິນໃຫ້ຄວາມຮູ້ ໃຫ້ບົດຮຽນ ໃຫ້ຖອດບົດຮຽນ. ມື້ນີ້ກະກຳລັງນຳນີ້ ກຳລັງນຳນັກຮຽນຄົນໜຶ່ງມາເຈີໂຕ ຈະມາຍິງແອັດ ຈະມາຍິງຊຸດຄວາມລັບເດັດຂອງການຍິງແອັດໂຄສະນາເນາະ. ມັນເປັນໂລກຂອງຄວາມເປັນຈິງ, ມັນເປັນໂລກທີ່ວ່າເຮົາຕ້ອງຍອມຮັບ. ແລ້ວຄຸນແມ່ຄຳຢູ່ໃສ? ຄືມີອາຫານເຕັມແທ້. ຄຸນແມ່ຄຳຢູ່ແຖວປ້ຳນ້ຳມັນຈິບຟີເນາະ, ຈິບຟີຕົວບ້ານໄຊສະຫວ່າງ, ບ້ານສະຫວ່າງ ປະມານບ້ານສະຫວ່າງເນາະ. ອາຫານເຂົາຈັດຂອງແຊບເດ້. ມາທານພານັກຮຽນມາກ່ອນ, ໜ້າຈະກິນຕຳ, ມີຕຳພ້ອມ, ຢູ່ຮ້ານມີຕຳພ້ອມ. ຊື່ຮ້ານອີ່ຫຍັງເກາະ ເຂົ້າຫ້ວຍບູຮານ. ຊື່ຮ້ານເຂົາເຈົ້າເປີດໃໝ່ນະ, ເປີດໃໝ່ຢູ່ແຖວປ້ຳ, ຢູ່ໃນປ້ຳນ້ຳມັນເລີຍ, ຢູ່ໃນປ້ຳນ້ຳມັນເລີຍ. ມັນຈະບໍ່ສະໃຈວ່າເດີ. ຊ່ວງນີ້ຫັ້ນສິວຄຸນແມ່ຄຳຂຶ້ນ, ເພາະຄຸນແມ່ຄຳປັບໂໝດໜ້ອຍໜຶ່ງ, ປັບໂໝດນອນ ເອົາລູກສາວນອນກ່ອນ ແລ້ວຕື່ນມາເຮັດວຽກຕອນເດິກ, ຕື່ນມາເຮັດວຽກຕອນ 1 ໂມງ 2 ໂມງກາງຄືນເນາະ, ກໍເລີຍແບບຮໍໂມນກຳລັງປັບໂຕ ສິວຂຶ້ນ. ນັກຮຽນມາຮອດແລ້ວ. ຄືເຮົາສາມາດເປັນຄົນດັງໄດ້, ເຮົາສາມາດເປັນຄົນໃຫ້ຄົນຕາມຫາເຮົາໄດ້. ຕອນນີ້ຄົນຕາມຫາຄຸນແມ່ຄຳຫຼາຍໆ. ເຈັບແຂ້ວທຸກຄົນ, ເຈັບແຂ້ວ. ຕ້ອງແຮງຫົວຄ່ຳມາຮອດແລ້ວເນາະ, ຕ້ອງແຮງມາຮອດແລ້ວ. ໂອເຄ ບອກໄປເລີຍວ່າການທີ່ຄົນຈະອອກມາຢູ່ໃນອອນລາຍ, ການທີ່ເຮົາຈະອອກມາສ້າງຕົວໃນອອນລາຍນະ ຕ້ອງຄິດຫຍັງຫຼາຍ. ມາລົງມືເຮັດເນາະ, ມາລົງມືເຮັດ. ມື້ນີ້ກໍມາແຕ່ງໜ້າ, ມາແຕ່ງໜ້າຢູ່ຮ້ານ, ມາແຕ່ງໜ້າ ມາແຕ່ງໂຕຢູ່ຮ້ານອາຫານ, ແຕ່ງໜ້າແຕ່ງໂຕຢູ່ຮ້ານອາຫານ. ແລ້ວກໍແຕ່ງໜ້າແຕ່ງໂຕ ແລ້ວກໍກິນເຂົ້າເນາະ, ເຈີນັກຮຽນ ທຳງານ ເຮົາເລີຍ. ແມ່ນຕິຫັ້ນ ແມ່ນບໍ່? ແມ່ນແລ້ວ. ແມ່ຄຳໄປຮັບນັກຮຽນເບິ່ງແປັບໜຶ່ງກ່ອນເດີ. ເຮົາເຈີກັນກັບນັກຮຽນຫົວຄ່ຳ. ມື້ນີ້ຖ້າເບິ່ງເດີວ່ານັກຮຽນຫົວຄ່ຳແມ່ນໃຜ, ເຮົາຈະມາໄລຟ໌ສຳພາດໃນເພຈຂອງແມ່ຄຳເອງເລີຍເນາະ. ບາຍ ເຈີກັນຈັກໜ້ອຍ.